ໃສເດ້? ໂອ້ ນີ້ບໍ່? ຕໍ່ຫ້ອງຄົວ ນີ້ຊັ້ນວ່າລົງເມືອກັບເຮັດນານີ້ ເຈົ້າຕ້ອງເມືອໄດ້ນີ້ບໍ່? ເມືອແຫຼະ. ໂອ້ ມາເຮັດນາຢູ່ພຸ້ນບໍ່? ແມ່ນ. ເຮັດໄຮ່ເຮັດນານຳພໍ່ນຳແມ່ແຫຼະເນາະ. ເພິ່ນກໍບໍ່ ຄັນຄາວຽກກໍບໍ່ເມືອ ເຮົາບໍ່ເມືອບໍ່ໄດ້ດອກ. ຢາກຊ່ອຍພໍ່ແມ່ແຫຼະເນາະ. ແມ່ນ. ເຂົາເຈົ້າກໍຊິເວົ້າໄດ້ເຖົ້າກັນ ລູກກໍມີ ກໍຄືບໍ່ເຫັນມາຊ່ອຍຈັກຄົນຫັ້ນນະ. ກໍຈຳເປັນ ໄປໃສເບິດ ຊິວ່າໄດ້ເນາະ. ແມ່ນໆ. ໂອ້ ເນາະ ກັບເຂົ້າມາບາດນີ້ໂລດ ພີ່ນ້ອງເນາະ ປູກມັນ ຂຸດມັນເບິດແຫຼະນີ້ເນາະ ແຕ່ວ່າກໍຍັງເປັນຮົ້ວເປັນຫຍັງຄືເກົ່າຢູ່ ບໍ່ໄດ້ມາກະ ກໍຍັງມີກິ່ນມີຮອຍຄືເກົ່ານັ້ນແຫຼະພີ່ນ້ອງເນາະ ບໍ່ໄດ້ມາແຕ່ດົນກະ ເພາະວ່າມັນເປັນສະຖານທີ່ທີ່ເຮົາຄຸ້ນເຄີຍ ແລ້ວກະຮູ້ຈັກກັນ ຕິດຕາມ ແລ້ວກະຖືວ່າມີຫຼາຍຄອບຄົວທີ່ໄດ້ຊົດຊ່ອຍເນາະ ຖືວ່າເປັນໝູ່ບ້ານອີກໝູ່ບ້ານໜຶ່ງກໍວ່າໄດ້ເນາະ ທີ່ເຮົາຮຽກກັນວ່າໝູ່ບ້ານສາຍບຸນສອງ ຢູ່ຈັດສັນບ້ານໂພນສິມເດີພີ່ນ້ອງເດີເນາະ ເຂົ້າມາຢ້ຽມມາຢາມກ່ອນ ມື້ນີ້ກໍພີ່ນ້ອງເນາະ ມາຫາທາງສາວຝົນກ່ອນເນາະ ພ້ອມຄອບຄົວລາວ ພໍດີກໍຕັ້ງແຕ່ມອບເຂົ້າໃຫ້ລາວພຸ້ນແຫຼະພີ່ນ້ອງເນາະ ທາງໝູ່ຊຽງກໍບໍ່ໄດ້ມາເລີຍເນາະ ມື້ນີ້ກໍອາດຈະມາອັບເດດທາງບ້ານເຮືອນຊານລາວແດ່ເນາະ ຖາມຊີວິດປະຈຳໃນຄອບຄົວເນາະ ພໍດີກະທາງແມ່ໃຈດີເນາະ ທາງແມ່ທີ່ຊົດຊ່ອຍທາງສາວຝົນນີ້ແຫຼະພີ່ນ້ອງເນາະ ເພິ່ນກໍໄດ້ຮັບໄດ້ຊົມຄລິບທາງຊ່ອງຂອງທາງເອື້ອຍຫຼ້າຕຸ້ຍ ວ່າມີການຕໍ່ເຕີມເຊຍຫ້ອງຄົວວ່າຊັ້ນເນາະ ກໍເລີຍໃຫ້ທາງໝູ່ຊຽງນີ້ເຂົ້າມາຖາມອັບເດດຖາມໄຖ່ເບິ່ງແດ່ວ່າຊັ້ນເນາະ ເປັນຈັ່ງໃດ ແຕ່ວ່າບໍ່ໄດ້ນັດໝາຍຊ່ຳໃດພີ່ນ້ອງເອີຍ ເຈົ້າວ່າບໍ່ຢູ່ຊ່ຳບໍ່ຈັກນີ້ເນາະ ຄືປິດປະຕູຕະໝ່ຳຢູ່ນີ້ ໂອ້ຍ ດຽວເບິ່ງຊິນີ້ຄືສີເຮືອນເຮົາເລີຍເນາະ ແມ່ນບໍ່ເອີຍ? ອັນນີ້ອອກຂາວເນາະ ເຮົາມັນອອກຂຽວເນາະ ແມ່ນ ຮຽບຮ້ອຍບໍ່ຈັກນີ້ເນາະ ບໍ່ມີໃຜຢູ່ຊ່ຳບໍ່ຈັກລັອກອັນນີ້ ຖ່າຍໄວ້ກ່ອນນະ ຈະໃສ່ແມ່ເດ້ລູກ ຮະ? ເອົາ ບໍ່ໄດ້ມີໃຜຢູ່ເຮືອນບໍ່? ມີແຕ່ພໍ່. ອໍ ພໍ່ເຈົ້າຢູ່ບໍ່? ໂອເຄ ເອົາ ດຽວພໍ່ເຈົ້າກໍໄດ້ ດຽວບໍ່ຊຽງກໍໄປຫາເດີ. ອ່ະ ບໍ່ຢູ່ແມ່ຢູ່ພໍ່ກໍຍັງໄຄແຫຼະພີ່ນ້ອງເນາະ ພໍມີແນວເວົ້າແນວວ່າແດ່ ເພາະວ່າກໍສຸດຂຶ້ນຢູ່ກັບຄອບຄົວຄືກັນລະພີ່ນ້ອງເນາະ. ອ່ະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ມາຢ້ຽມມາຢາມ ຖືວ່າຫຼາຍຄອບຄົວເນາະ ທີ່ຜ່ານມາກະ ແຕ່ລະຄອບຄົວກະ ໂອ້ຍເນາະ ພໍຢູ່ພໍກິນ ຫາໃຊ້ຊີວິດ ລ້ຽງປາກລ້ຽງທ້ອງປະຈຳວັນໄປເລື້ອຍໆເນາະ. ບາງຄອບຄົວກະມີການແຕກຮ້າວ ແຕ່ວ່າກະເປັນໄປຕາມການເວລາຫັ້ນແຫຼະພີ່ນ້ອງເນາະ. ຖືວ່າຫຼາຍຫຼັງເນາະ ນີ້ກະທັງເຮືອນສາວຝົນ ແລ້ວກະຫັນໄປທາງພຸ້ນ ເຮືອນນ້ອງເຕ້ຍ ນ້ອງໂມ ແລ້ວກະນີ້ພີ່ນ້ອງເອີຍ ທັງບ່າວພັດ ແມ່ນ້ອງໝວຍ ນ້ອງມາຍ ຫຍັບໄປພຸ້ນເຮືອນລຸງນ້ອຍ ແລ້ວກະເຮືອນນ້ອງເຈມີ ຈະໝ່ຳ ແລ້ວກະທັງໃຜນໍ ແມ່ນ້ອງນິງນິງເນາະ. ເອົາ ອັນນີ້ພີ່ນ້ອງ ກໍຖືວ່າຫຼາຍຄອບຄົວໂຍກຍ້າຍມາຢູ່ນີ້ເນາະ. ອ່ະ ມີແຕ່ວ່ານີ້ແຫຼະພີ່ນ້ອງ ລົງໄປຖາມເພິ່ນກ່ອນ. ອັນທາງສາວເມກນີ້ບໍ່ໜ້າຢູ່ພີ່ນ້ອງເນາະ ບໍ່ຢູ່ ລັອກກຸນແຈອຳຕຳຢູ່. ເອົາເນາະ ດຽວລົງໄປເບິ່ງນຳກັນພຸ້ນແຫຼະ ຖາມເບິ່ງນຳກັນ ທັງໄດ້ມາແຕ່ເຫິງແລ້ວເນາະ. ສີນີ້ຈະເປັນເທົາຂາວອັນນີ້ເນາະ ເທົາຂາວ ຄືຢູ່ເຮືອນບໍ່ຊຽງນີ້ຈະອອກເທົາຂຽວເລີຍພີ່ນ້ອງເນາະ ເທົາຂຽວ. ໂອ້ຍ ເປັນຈັ່ງໃດເນາະ? ໂອ້ ນີ້ແຮ່ຊາຍອັນນີ້ພີ່ນ້ອງເນາະ ແຮ່ຊາຍນີ້ກໍຈະເປັນດິນບລັອກ ສ່ວນທີ່ເຫຼືອກໍໜ້າບໍ່ຈັກນີ້ເນາະ ຫຼືວ່າລາວສັ່ງມາໃໝ່. ອັນນີ້ແຮ່ຊາຍ ໂອ້ ຫຼາຍເນາະ ກອງບັກໃຫຍ່ເລີຍ. ຢູ່ໃສເດ້? ໂອ້ ນີ້ບໍ່? ຕໍ່ຫ້ອງຄົວ. ເອັນດີ້ ເອັນດີ້ ໄປທາງໃດລະ? ນີ້ກໍເກັບເສດມາບໍ່ ຫຼືວ່າແນວໃດນີ້ເນາະ? ເອົາ ໃສ່ຢູ່ຢູ່ບໍ່? ສາວຝົນບໍ່ຢູ່ເນາະ. ໃສ ໄປທາງໃດລະ? ເອັນດີ້ ໃສພໍ່ເຈົ້າເດ້? ໃສເອີ້ນພໍ່ເຈົ້າມາຢູ່ລູກ. ອັນນີ້ເຮັດເອງໄດ້ບໍ່ ອັນນີ້ເນາະ? ມ່ວງໄຂ່ ຫອມເດ້ພີ່ນ້ອງເອີຍເນາະ. ອັນນີ້ກໍເຮືອນຄົວທີ່ວ່າຍົກຍ້າຍຫາມມານີ້ ອັນນີ້ເນາະ ການຕໍ່ເຕີມ. ອໍ ນີ້ຫຼັງຄາບໍ່ບິດຕົວນີ້ຊ້ຳ ອັນນີ້ເນາະ. ຂອງປູກຂອງຝັງກໍຖືວ່າຫຼາຍເນາະ ໃນເຮືອນໃນຊານລາວກໍ ນີ້ຢູ່ນີ້ກິນປູກໄວ້ພີ່ນ້ອງເອີຍເນາະ ພໍບໍ່ໄດ້ຂາຍ. ຊື້ຄົນອື່ນນີ້ ໂອ້ຍ 10 ພັນ 5,000 ນີ້ຫາມາແຕ່ໃສເພື່ອຊິໄດ້? ປູກເອງໂລດເນາະ ເຮົາມີທີ່ລົງທີ່ດິນຫຼາຍໆ ໄປຊິ ໝາກກວກໝາກເຂືອ ໝາກພິກ ບໍ່ໄດ້ແກ້ໄຂໃນຄອບຄົວກໍຍັງໄຄໄດ໋ເນາະ. ອາກາດນີ້ລົມໆ ມື້ນີ້ເນາະ ບໍ່ຄ່ອຍນັ້ນປານໃດ ລົມໆ ເຢັນໆ ແດ່ຈັກໜ້ອຍ ບໍ່ຄ່ອຍແດດປານໃດ. ເອົາເນາະ ຈັ່ງໃດເດ້ເນາະ. ວ້າວ ຫາກະຕື່ນນອນບໍ່ນີ້? ຮະ? ແມ່ນ ນອນນຳນ້ອຍນີ້. ໂດຍ ເອົາ ສະບາຍດີເນາະ. ສະບາຍດີ. ຖືວ່າບໍ່ໄດ້ພໍ້ກັນນານແລ້ວເນາະ ທາງນີ້ກໍຈົນເປັນບ່າວ. ໄປທາງໃດລະແມ່? ແມ່ເພິ່ນໄປຫຍິບຖ່ານ ໄປຫຍິບຖ່ານ. ແມ່ນ. ຢູ່ໃສນະພໍ່? ຢູ່ນີ້ ຢູ່ສວນ ຢູ່ລຸ່ມນີ້ຊິບອກແມ່ນບໍ່? ອັນ ຢູ່ນາ ຢູ່ນາ ອັນ ພໍ່ເຖົ້າເພິ່ນ. ອໍ ບໍ່ໄດ້ແມ່ນຢູ່ໝູ່ບ້ານໝາກກະທັນບໍ່? ບໍ່. ອໍ ບໍ່ແມ່ນເນາະ. ຫຍິບຖ່ານນີ້ ອັນຫຍິບຮັບຈ້າງບໍ່ ຫຼືວ່າຂອງເອງເລີຍ? ບໍ່ ຂອງແມ່ເພິ່ນນັ້ນແຫຼະ. ອໍ ເພິ່ນບໍ່ໄດ້ຫຍິບ ເພິ່ນເຂົ້າວຽກ ເພິ່ນໃຫ້ໄປຫຍິບໃຫ້. ກໍເລີຍໄປຊ່ອຍແມ່ເນາະ. ແມ່ນ. ໂອເຄ ຕາໜ່າງບໍ່? ສາວເພິ່ນເວົ້າເນາະ ແຊນເຊັດຕາໜ່າງວ່າຊັ້ນ. ອໍ ຄືອັນຊິກໍ່ດິນບລັອກນີ້ບໍ່? ແມ່ນ ກໍ່ດິນບລັອກ. ທາງດ້ານນັ້ນນີ້ໃສ່ໜ້າຕ່າງນຳຢູ່ບໍ່ຊະ? ບໍ່ໄດ້ໃສ່ບໍ່? ເຈົ້າເພິ່ນວ່າບໍ່ໄດ້ໃສ່ ຢ້ານຝົນຟ້າເຂົ້າມາ. ອໍ ປິດກັ້ນເລີຍບໍ່? ປິດກັ້ນເບິດເລີຍສອງດ້ານ. ດ້ານນີ້ກໍໃສ່ຕາໜ່າງເຄິ່ງໜຶ່ງບໍ່ ກໍ່ເຄິ່ງໜຶ່ງບໍ່ ພໍໃຫ້ມັນມີແສງເຂົ້າມາ. ຄັນຊິເວົ້າກໍອັນຂ້າງນັ້ນນີ້ ເຮັດຕາໜ່າງພໍລົມພັດອອກໄປເນາະ. ແມ່ນໆ. ເຮັດສອງຫ້ອງເລີຍບໍ່ຕາໜ່າງ? ຫ້ອງດຽວຕິ. ຫ້ອງດຽວບໍ່? ບໍ່ເຫັນຊື້ ເພິ່ນຊື້ອັນປູນຂຽວວ່າຊິກໍ່ ມື້ນີ້ກໍບໍ່ໄດ້ກໍ່. ເພິ່ນໄປຫຍິບຖ່ານ ບໍ່ໄດ້ຊື້ປູນຂຽວມາໃຫ້ ກໍເລີຍຍັງບໍ່ໄດ້ກໍ່ຊະ. ເພາະວ່າອັນດິນບລັອກກໍມີປະມານຈັກຮ້ອຍໃສ່ຢູ່ຫັ້ນ? 100 ບໍ່ ຫຼື 200 ນີ້ແຫຼະ ຄືວ່າ 100 ບໍ່? ກໍ່ນີ້ບໍ່ພໍດອກເນາະ. ບໍ່ພໍດອກ 100. ຄືກໍ່ອ້ອມໄປເລີຍ ແລ້ວເຮັດປະຕູໃສ່ນີ້ເນາະ. ແມ່ນ ປະຕູ ເປີດປະຕູເຂົ້າໄປນີ້ ນີ້ ໂອ້ ກໍຄັກຢູ່ເດ້ນີ້ກໍເນາະ. ຫຼັງຄານີ້ອັນຕັ້ງປ່ອຍແບບນີ້ບໍ່? ໂລ່ງແບບນີ້ເລີຍບໍ່ ຫຼືວ່າອັນນີ້? ເບິດຊ່ຳນີ້ ສັງກະສີເບິດຊ່ຳນີ້. ຕອນແລກ ໂອ້ ຕອນແລກທາງນັ້ນກໍຍາວຢູ່ໃດ໋ ທາງນັ້ນກໍຍາວ ທາງນີ້ກໍກາຍພີ້. ບັດແທກໄລ່ໄປໄລ່ມາ ສັງກະສີບໍ່ພໍ ໄດ້ຕັດທາງນັ້ນຊ່ຳນັ້ນ. ໂອ້ ກໍວ່າອັນນີ້ກໍປູມຸງມາກໍມາຮອດຊ່ຳນີ້ ກໍໄດ້ເອົາຊ່ຳນີ້ແຫຼະວະ. ມັນວ່າ ໂອ້ ຝົນຕົກນີ້ປຽກແລ້ວນີ້ເນາະ. ກໍປຽກ ປຽກແລ້ວເນາະ. ແມ່ນ ຄັນວ່າໃສ່ອີກແຜ່ນໜຶ່ງພໍດີເນາະ. ແມ່ນ ອີກແຜ່ນໜຶ່ງພໍດີ ໃຫ້ມັນລ່ວງໄປລົງຫ້ອງນ້ຳ ໄປໄຫຼລົງໄປພຸ້ນເລີຍເນາະ. ແມ່ນ ເພິ່ນວ່າເອົາສັງກະສີຂາວອັນນີ້ໃສ່ ໂອ້ຍ ບໍ່ເປັນເບິ່ງ. ອັນຕົວໃດ? ແຕ່ສີຂາວໆ ນ້ອຍໆ ນີ້ເດ້. ອໍ ຊິເອົາມາຕໍ່ໄປນີ້ບໍ່? ແມ່ນ ຊິເອົາມາຕໍ່ໄປ ບໍ່ເປັນເບິ່ງແລ້ວ. ຢູ່ເນາະ ເພາະວ່າອັນທາງແມ່ເພິ່ນໃຫ້ມາຖາມ ອັນແມ່ທີ່ຊ່ອຍນີ້ແຫຼະ. ໂດຍ ເພິ່ນກໍຍັງຕິດຕາມ ຍັງເບິ່ງຢູ່ ເພິ່ນວ່າມີການປຸກສ້າງຕໍ່ເຕີມ ເພິ່ນເລີຍໃຫ້ມາຖາມເບິ່ງ. ຕອນນີ້ກໍຄັນວ່າອັນງົບທີ່ໃຊ້ນີ້ຍັງຂາດຫຍັງແດ່? ສ່ວນຫຼາຍກໍມີແຕ່ປູນກັບບລັອກນີ້ແຫຼະ. ປູນກັບບລັອກບໍ່? ແມ່ນ. ເພາະວ່າແຮ່ຊາຍຫຼັກໃຫຍ່ເນາະ. ແມ່ນ ແຮ່ຊາຍຍັງໄດ້ຢູ່ ແຮ່ຊາຍ. ມີແຕ່ກໍ່ກັບເທຄານຊື່ໆເນາະ. ແມ່ນໆ. ກໍຊິບໍ່ຫຼາຍປານໃດດອກ ດິນບລັອກນີ້ເນາະ. ບໍ່ຫຼາຍປານໃດດອກ. ເພາະວ່າກໍ່ຂຶ້ນນີ້ປະມານນີ້ບໍ່? ພໍເຕັມເລີຍລະນີ້ເນາະ. ແມ່ນ ເຕັມ. ພໍເຕັມແລ້ວ ເຮັດອັນຊ່ອງລົມຢູ່ຫ້ອງນັ້ນຊັ້ນບໍ່? ແມ່ນ ໆ. ຕົວນີ້ກໍປະຕູເຂົ້າເນາະ. ກໍຊິປະມານ ດິນບລັອກກໍຊິປະມານເພີ່ມອີກ 200-300 ນີ້ແຫຼະເນາະ. ປະມານນີ້ແຫຼະ. ກໍຂຶ້ນສຸດເລີຍເດ້. ເດີໆ ເອົ້າ ອັນນັ້ນພີ່ນ້ອງເອີຍເນາະ ອັນທາງນີ້ໄດ້ສະ ເພິ່ນໄປໃສເບິດນີ້ ບ້ານໃກ້ເຮືອນຄຽງ? ຈັ່ງວ່າໃດ ເພິ່ນນີ້ກໍບໍ່ຄ່ອຍຢູ່ເຮືອນດອກ ບ້ານໃກ້ເຮືອນຄຽງນີ້ກໍໄດ້. ມີແຕ່ວ່າພາກັນໄປຕະຫຼອດເນາະ. ແມ່ນ. ບໍ່ພັດກໍບໍ່ຢູ່ເນາະ. ບໍ່ຄ່ອຍຢູ່ເຮືອນ. ຈັກແມ່ນເຂົາເຈົ້າໄປຫຍັງກໍບໍ່ຮູ້ນຳເຂົາ. ບໍ່ແມ່ນຢູ່ກະຕູບພຸ້ນບໍ່? ແມ່ນ ສ່ວນຫຼາຍຊິຢູ່ທີ່ພຸ້ນໄດ໋. ແມ່ນຢູ່ກະຕູບໝູ່ບ້ານໝາກກະທັນພຸ້ນບໍ່ຈັກເນາະ. ແມ່ນໆ ມີແຕ່ເມຍເພິ່ນຕິຢູ່. ຢູ່ຢູ່ບໍ່ມື້ນີ້? ຢູ່ຫັ້ນຕິ. ດຽວເບິ່ງຄືລັອກ. ບໍ່ ເຂົາເຈົ້າໄຂທາງດ້ານນັ້ນເດ້. ລັອກ ຄືລັອກປະຕູເຮືອນຊີ້ດອກ. ແມ່ນບໍ່? ດີ. ລາວຢູ່ ຢູ່ບໍ່? ແມ່ເມກນະ. ບໍ່ຮູ້ ເຮົາກໍບໍ່ໄດ້ເບິ່ງ. ຮະ? ເຮົາກໍບໍ່ໄດ້ເບິ່ງ. ອ້າວ. ເອົາ ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ເພິ່ນພັກແລ້ວເດ້. ເອົາ ພັກເດ້. ໂດຍ. ພັກເສັງບໍ່? ແມ່ນ. ເອົາ ຄືໄວແທ້ນີ້ ແມ່ນບໍ່? ພັກໄດ້ແທ້ນີ້ ພັກ. ຢູ່ແຖວເຂດເຊໂນນີ້ອີກອາທິດໜຶ່ງ. ເສັງອີກອາທິດນີ້ກໍແມ່ນວ່າພັກແລ້ວບັດນີ້. ແຖວນີ້ພັກເບິດແລ້ວ. ໂອ້ ນາຍດີບໍ່ຄ່ອຍສະບາຍ ໄຂ້ເປັນແລ້ວ. ແລ່ນໄດ້ແລ້ວນີ້ເນາະ. ຍັງຫາກະຮຽນຍ່າງເລີຍ. ໃຫ້ຍ່າງເບິ່ງຢູ່ຫະ. ຍ່າງ ຍ່າງຢູ່ ເຈາະໆໆໆ ຍ່າງຢູ່. ຄືຢ້ານລົ້ມຄືກັນ. ເອົາ ຢ້ານເພິ່ນຊະບໍ່? ເຈົ້າກໍໄດ້ເມືອຢ້ຽມຢາມບ້ານຢູ່ບໍ່ຊ່ວງນີ້ກະ? ບໍ່ໄດ້ເມືອຊ່ວງນີ້. ກໍເພິ່ນໂທມາບອກແລ້ວ ເພິ່ນວ່າບັດຊິໄຖນາ ຕັ້ງເມືອບັດດຽວຊັ້ນ. ເອົາເມືອໄຖນາ. ແມ່ນ. ເຮັດນາຄືເກົ່າແລ້ວເນາະ. ເຮັດຄືເກົ່າ. ອັນໃຜຊະຢູ່ນຳພໍ່ກັບແມ່ຢູ່ພຸ້ນຊະ? ບໍ່ມີໃຜນະ. ມີແຕ່ຫຼານນ້ອຍແຫຼະ. ມີແຕ່ຫຼານນ້ອຍ. ສ່ຳນາງເອດີແຫຼະ. ແມ່ນ. ໂອ້ ອັນພໍ່ກັບແມ່ລາວໄປໃສຊະ? ອັນນັ້ນເພິ່ນ ອັນນັ້ນ ຄັນຊິວ່າແລ້ວກໍ ໂອ້ຍ ພໍ່ແມ່ເພິ່ນກໍບໍ່ຄ່ອຍປານໃດຫັ້ນນະ ມີແຕ່ປະລູກໄວ້ໃຫ້ແລ້ວກໍໄປ. ແຕ່ວ່າລາວກໍຢູ່ບ້ານບໍ່? ກໍບໍ່ໄດ້ຢູ່ດອກ. ໂອ້ ຢູ່ອັດຕະປືພຸ້ນອັນນັ້ນນະ. ອໍ. ມີແຕ່ປະຫຼານໄວ້ໃຫ້ແມ່. ປະຫຼານໄວ້. ແມ່ນ. ບັດນີ້ອັນຢູ່ນຳກັນສອງຕາຍາຍ. ແມ່ນ. ກັບຫຼານນ້ອຍຄົນໜຶ່ງເນາະ. ຫຼານນ້ອຍຄົນໜຶ່ງ ປະໄວ້ ໂອ້ ຕັ້ງແຕ່ຈັກເດືອນ 4-5 ເດືອນໜຶ່ງບໍ່ຈັກ. ປະມານນີ້ແຫຼະ ປະໄວ້ ກໍມີແຕ່ຊຸມເຮົານີ້ແຫຼະ ກັບອີ່ແມ່ຫັ້ນລ້ຽງ. ເປັນບັນຜູ້ເບິ່ງດູແລເນາະ. ແມ່ນ ຫຼານນ້ອຍນີ້ກໍ ຢູ່ໃສກໍ ຢູ່ເຊບັ້ງໄຟພຸ້ນບໍ່? ແມ່ນ. ສະແດງວ່ານີ້ ຊັ້ນວ່າລ່ວງເມືອກັບເຮັດນານີ້ ເຈົ້າຕ້ອງເມືອໄດ້ນີ້ບໍ່? ເມືອແຫຼະ. ໂອ້ ມາເຮັດນາຢູ່ພຸ້ນບໍ່? ແມ່ນ. ເຮັດໄຮ່ເຮັດນານຳພໍ່ນຳແມ່ແຫຼະເນາະ. ໄຮ່ນາ ກໍບໍ່ເມືອກໍໄດ້ ແຕ່ວ່າມັນບໍ່ຄືຢ້ານຄົນທາງບ້ານເຂົາເວົ້າຫັ້ນນະ ປາຍເພິ່ນເຮັດຫັ້ນນະ. ແບບ ອັນເຖົ້າເຕີບແລ້ວບໍ່ຊະ ທາງພໍ່ກັບແມ່ ອາຍຸຫຼາຍແລ້ວບໍ່? ກໍເຖົ້າກໍຫຼາຍຢູ່ເດ້ 60-70 ຢູ່ບໍ່? ໂອ້ 60 ປາຍ 70. ເພິ່ນກໍບອກ ຄັນຄາວຽກກໍບໍ່ເມືອ ບໍ່ເມືອບໍ່ໄດ້ດອກ. ຢາກຊ່ອຍພໍ່ແມ່ແດ່ເນາະ. ແມ່ນ. ເຂົາເຈົ້າກໍຊິເວົ້າແດ່ ເຖົ້າບັດລູກກໍມີ ກໍຄືບໍ່ເຫັນມາຊ່ອຍຈັກຄົນຫັ້ນນະ. ກໍຈຳເປັນ ໄປໃສເບິດ ຊິວ່າໄດ້ເນາະ. ແມ່ນໆ ທັງບໍ່ຄືແດ່ ເພິ່ນເຖົ້າແລ້ວ. ອັນທາງເຈົ້ານີ້ມີພີ່ນ້ອງນຳກັນຈັກຄົນ? ສາມຄົນ. ແຕ່ວ່າສາມຄົນນີ້ບໍ່ມີໃຜຢູ່ນຳເລີຍບໍ່? ບໍ່ມີໃຜເລີຍ. ມີແຕ່ຜູ້ດຽວຫັ້ນແຫຼະ ແລ່ນໄປແລ່ນມາ. ມີແຕ່ເຈົ້ານີ້ເດ້ເນາະ. ແມ່ນ. ກັບໄປກັບມາ. ເອົາ ອັນອີກສອງຄົນນີ້ ເພິ່ນໄປໃສຊັ້ນ? ເຂົາໄປທົ່ວ ເຂົາໄປເຮັດການເຮັດງານເບິດນີ້ນະ. ກໍໄປ ກໍມີອັນຄອບຄົວເບິດແລ້ວບໍ່? ບໍ່ມີດອກ. ມີກໍປະ ມີກໍປະ. ໂອ້ ແບບໄປເລື້ອຍໆ ແບບຊີ້ບໍ່? ແມ່ນ. ແບບບໍ່ເປັນຫຼັກເປັນແຫຼ່ງເນາະ. ອ້າວ ເຈົ້ານີ້ເປັນຄົນນັ້ນ ລູກຊາຍຫຼ້າບໍ່? ຄົນທີສອງ. ຄົນທີສອງ. ໂດຍ. ອໍ ເປັນຄົນທີສອງເນາະ. ບ້ານຫຍັງເກາະຢູ່ພຸ້ນນະ? ບ້ານພູຫອມ. ບ້ານພູຫອມ. ເຂົ້າທາງບ້ານໜອງຂີ້ເຫຼືອງ. ເຂົ້າທາງບ້ານດົງໄພວັນ ເຂົ້າໄປທາງເຂົ້າໄປ. ແລ້ວກໍຂ້າມຫ້ວຍໄປນັ້ນ ແມ່ນນັ້ນເລີຍນີ້ເນາະ. ແມ່ນໆ. ເອົາ ພີ່ນ້ອງ ເອົາ ເອົາແຫຼະເນາະ ກໍມາຖາມອັນນີ້ແຫຼະເນາະ ດຽວອັບເດດຖ່າຍໃຫ້ທາງຜູ້ໃຫຍ່ເພິ່ນເບິ່ງ. ໂດຍ. ດຽວຈັ່ງວ່າຈັ່ງຄຸຍນຳກັນອີກເທື່ອໜຶ່ງເນາະ. ອັນມີແຕ່ວ່າເນຍ ດິນນີ້ໄປເອົາອັນນຳຂອງຝາກນຳບໍ່ຊຽງກໍໄດ້ເດີ. ໂດຍ ໄປພະລາຍຢູ່ລົດພຸ້ນແຫຼະເນາະ. ໂອເຄ ເອົາ ສະຕາມນັ້ນເດີ ສາວບໍ່ຊຽງເດີນທາງກ່ອນເດີ. ໂດຍ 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 ໂດຍ. ເອົາເນາະ ຂອບໃຈຫຼາຍເດີ ບ່າວຊຽງ. ເອີຍ ບໍ່ໄດ້ໄຂ້ບໍ່ຊ່ວງນີ້? ບໍ່ ຊ່ວງນີ້ບໍ່ໄດ້ ແຮງແລ້ວເນາະ. ໄປຫຼີກວ່າ ດູວ່າ ໄປລົດພຸ້ນກໍໄດ້ ໄປເອົາອັນນີ້ກ່ອນ. ແຕ່ວ່າຊິກໍ່ຢູ່ນີ້ເນາະ. ເອົາ ວ່າກັນຊະເນາະ. ໂອ້ຍ ເຕະສັງກະສີແລ້ວບາດນີ້ ເລືອດອອກບໍ່ເນາະບາດນີ້. ເອົາ ເອົາຄ້ອນອອກມານີ້ເນາະ. ອັນນີ້ປູນ ອັນນີ້ເນາະ. ເອົາມີນີ້ແຫຼະ ມາມ່ານີ້ແຫຼະ ພໍໄດ້ຕົ້ມ ພໍໄດ້ຕົ້ມ ພໍໄດ້ຜັດໄດ້ແກງ. ໂອ້ ຕາຍ. ເອົາ ດຽວມື້ໜ້າມາຫາໃໝ່ເດີລູກເດີ. ໂດຍ ຂອບໃຈ. ໂອເຄ ເອົາໝີ່ເດີ ປະມານ 10 ຫ່ອນີ້ແຫຼະ ມາຕົ້ມເນາະ. ໄປ. ລາວບໍ່ຢູ່ຊ້ຳພີ່ນ້ອງເອີຍເນາະ. ໂອ້ຍ ໄປເດ້ນີ້ເນາະ. ມີແຕ່ວ່າເດີນທາງກ່ອນແລ້ວ ເຮົາກັບບ້ານນີ້ ຊິຮ້ອນຕາພຸ້ນແຫຼະພີ່ນ້ອງເອີຍ. ຮັບທາງລູກເຕົ້າກ່ອນບາດນີ້ເນາະ. ຕອນນີ້ກໍບ່າຍ 2 ໂມງພໍດີແຫຼະ ຮອດພຸ້ນກໍ 3 ໂມງປາຍ. ທາງອັນນີ້ກໍບໍ່ຢູ່ເນາະ ສາວເມກໜ້າຈະຢູ່ໝູ່ບ້ານໝາກກະທັນພຸ້ນແຫຼະ ວ່າປະຕູເຮືອນປິດ ຈະລໍຢູ່. ຫັນໄປເຫັນເຮືອນທີ່ຮອດປະຕູເລີຍ. ໃຜ? ຫັນໄປເຫັນເຮືອນໝູ່ທີ່ຮອດປະຕູເລີຍ. ເອົາ ເຮັດນີ້ໄດ້ຊະເນາະ. ຫຼັງສຸດທ້າຍ ຫຼັງສຸດທ້າຍເດ້ນີ້ ລາວເຮັດໄວ້ນີ້ ເຮືອນນ້ອງໂມນີ້ແຫຼະ. ແລະພີ່ນ້ອງເອີຍ ກໍຍັງມີບຸນງາມຄວາມດີຍັງໄວ້ໃຫ້ເບິ່ງຢູ່ນີ້ໄດ໋. ນ້ອງມີນີ້ເນາະ ມີນ້ອງໄມ້. ອອກມາພີ້ກ່ອນເນາະ ມາເບິ່ງເຮືອນລຸງນ້ອຍນີ້ ຕາໜ້ານີ້ກໍຍັງບໍ່ທັນແລ້ວຢູ່ ອັນນີ້ກໍເນາະ. ຄືວ່າແຫຼະພີ່ນ້ອງເອີຍເນາະ ຄືເຮົາຮູ້ກັນຫັ້ນແຫຼະ ເຮັດອັນໃດກໍໄດ້ອັນນັ້ນ. ໂອ້ ຂີ້ຕົມນີ້ເນາະ ໄປໄດ້ບໍ່ນີ້? ວ່າໄປແລ້ວ ຖອຍກ່ອນ. ລ້າງລົດໄປນີ້ ລ້າງລົດມາໃໝ່ໆ ເອົາເດ້ນີ້ ບໍ່ໄດ້ເດ້ນີ້ ຄັນຝົນຕົກນີ້ຍອມຢູ່. ດຽວເຫັນແຕ່ມັນກໍພໍແລ້ວພີ່ນ້ອງເອີຍ. ເອົາເນາະ ຕາມນັ້ນລະ ມີແຕ່ວ່າກະແວະມາອັບເດດໃຫ້ພີ່ໃຫ້ນ້ອງ ໃຫ້ FC ຕິດຕາມນຳກັນອີກເນາະພີ່ນ້ອງເນາະ. ແຕ່ວ່າກໍເວ ປັນເຄສທີ່ເຮົາເຄີຍຊ່ອຍທີ່ຜ່ານມາແຫຼະພີ່ນ້ອງ ກໍ 2 ປີປາຍແລ້ວເນາະ ຄອບຄົວຢູ່ນີ້ກະ ພໍດີມີທາງສາວຝົນກໍມີການປຸກສ້າງໃນການຕໍ່ເຕີມເຮືອນຄົວ ມີທາງແມ່ເພິ່ນກໍຢາກເບິ່ງ ຢາກລໍຊົມຄລິບວ່າຊັ້ນເນາະ ກໍໄດ້ເຂົ້າມາອັບເດດຖາມໄຖ່ ແຕ່ວ່າທາງສາວຝົນບໍ່ຢູ່ ກໍເລີຍຖາມທາງຜູ້ເປັນຜົວເນາະ ພີ່ນ້ອງເນາະ. ເອົາ ຄລິບນີ້ກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີພີ່ນ້ອງເນາະ ດຽວພົບເຈີກັນໃນຄລິບໜ້າເນາະ ລ່ຳລວຍເບິດສູ່ຄູ່ສູ່ຄົນ ບາຍບາຍເດີພີ່ນ້ອງເດີ ສະບາຍດີ.